ສະບາຍດີພໍ່ແມ່ພີ່ນ້ອງຊາວລາວທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມາຣີວິວວິທີການນຳໃຊ້ ເປີດນຳໃຊ້ເຄື່ອງບັນທຶກສຽງ ແລະກະບັນທຶກວິດີໂອຂອງໂທລະສັບໄອໂຟນເນາະ ທີ່ວ່າມີຫຼາຍຄົນຖາມ ແລ້ວກະວ່າໂທລະສັບໄອໂຟນນີ້ບັນທຶກສຽງ ແລ້ວກະວິດີໂອຢູ່ໜ້າຈໍມັນບໍ່ໄດ້ເນາະ, ແຕ່ວ່າແທ້ຈິງມັນໄດ້ ມັນຕ້ອງໄດ້ເປີດ ມັນຈຶ່ງເປີດ ຈຶ່ງໃຊ້ງານໄດ້ເນາະ. ສະນັ້ນ ຮູບທີ່ແຕ່ລະທ່ານເຫັນຢູ່ນີ້ເນາະ ກໍຄືຮູບເບື້ອງຂວາມືນີ້ເປັນເມນູເນາະ, ເມນູຂອງເຄື່ອງທີ່ເປີດມາໃຊ້ເນາະ ຄືມັນຈະມີໂຕ Screen Recording ແລ້ວກໍມີໂຕ Voice Memos ທີ່ວ່າເປັນສອງໂຕ ສອງເຄື່ອງທີ່ໃຊ້ໃນການເປີດບັນທຶກສຽງ ແລ້ວກໍວິດີໂອເນາະ. ແລ້ວໂຕຢູ່ເບື້ອງຊ້າຍມືນີ້ກໍເປັນຮູບຮ່າງຂອງເວລາເຮົາເປີດມາໃຊ້ງານເນາະ ວ່າເຮົາຕ້ອງຕິດແນວໃດເພື່ອໃຫ້ມັນບັນທຶກສຽງໄດ້ເນາະ ແລ້ວກໍວິດີໂອໄດ້. ສະນັ້ນເວລານີ້ເຮົາເຂົ້າໄປເບິ່ງໂຕຕັ້ງຄ່າເນາະ, ເຂົ້າໄປທີ່ຕັ້ງຄ່າເລີຍ. ຕັ້ງຄ່ານີ້ ເຮົາເລື່ອນໄປເນາະ ໄປເບິ່ງຢູ່ນີ້ ບ່ອນທີ່ວ່າ Control Center ແລ້ວຄລິກໃສ່ໂຕ Customize Control ນີ້ Controls ນີ້ ແລ້ວມັນຈະໂຊມາສອງໂຕນີ້ເນາະ ໂຕ Screen Recording ໂຕນີ້ແຫຼະ ແລະໂຕນີ້ ໂຕ Voice Memos ໂຕນີ້. ເວລາທີ່ທ່ານຍັງບໍ່ເປີດໃຊ້ງານເນາະ ບໍ່ໄດ້ເປີດມັນມາໃຊ້ງານ ມັນຈະຢູ່ລຸ່ມນີ້ ມັນຈະຢູ່ຄືພວກນີ້ເນາະ. ຍົກຕົວຢ່າງວ່າ ໂຕນີ້ເນາະ ຍັງບໍ່ມີ ຍັງບໍ່ໄດ້ເປີດໃຊ້ງານຢູ່ເທິງເນາະ ແລ້ວຂ້າພະເຈົ້າກໍລອງເລື່ອນເບິ່ງຢູ່ນີ້ ມັນຈະບໍ່ໂຊຢູ່ນີ້ເນາະ ມັນຈະບໍ່ໂຊຢູ່ນີ້. ແລ້ວຖ້າວ່າທ່ານຕ້ອງການໃຫ້ມັນໂຊ ທ່ານກໍເຂົ້າໄປທີ່ນີ້ ໄປຕິດ ຍົກຕົວຢ່າງຈະຕິດໃສ່ບ່ອນທີ່ວ່າ Home ເນາະ Home ນີ້ ຕິດໃສ່ ແລ້ວກັບໄປທີ່ນີ້ ມັນຈະໂຊຢູ່ນີ້ ຢູ່ເບື້ອງຂວາມືລຸ່ມສຸດເລີຍເນາະ. Home ຈະໂຊມາຢູ່ນີ້ເນາະ ຖືວ່າມັນເຄື່ອນໄຫວເນາະ ເຮົາສາມາດຕິດໃສ່ເຮັດວຽກໄດ້ເນາະ. ກໍກັບຄືນໄປທີ່ນີ້ ບາດນີ້ຂ້າພະເຈົ້າຈະເອົາໂຕນີ້ອອກເນາະ ໂຕ Home ນີ້ອອກ ກໍຕິດໃສ່ນີ້ Remove ແລ້ວມີແຕ່ໃຊ້ແຕ່ສອງໂຕນີ້ ມັນຢູ່ລຸ່ມນີ້ ເຮົາມີແຕ່ຕິດໃສ່ແມ່ນບໍ່ ມັນຈະຂຶ້ນມາຢູ່ເທິງນີ້. ແລ້ວເວລານີ້ເຮົາເຂົ້າໄປທົດລອງວິທີການທີ່ຈະບັນທຶກສຽງເນາະ ຄືການເປີດບັນທຶກສຽງ. ດຽວນີ້ຂ້າພະເຈົ້າກໍກຳລັງບັນທຶກຢູ່ເນາະ ໂຕທີ່ສີແດງມັນດິ້ງໆນີ້ເນາະ ຢູ່ລຸ່ມນີ້ ຢູ່ກາງຢູ່ລຸ່ມນີ້ເນາະ ດິ້ງໆຢູ່ນີ້ ຖືວ່າກຳລັງບັນທຶກສຽງຢູ່ ແລ້ວກໍວິດີໂອຢູ່. ສະນັ້ນຂ້າພະເຈົ້າຈະຣີວິວຢູ່ທີ່ນີ້ເນາະ ໃຫ້ເບິ່ງເນາະ. ເວລາທີ່ໄປຕິດໃສ່ໂຕດິ້ງໆເມື່ອກີ້ເນາະ ໂຕນີ້ນະ ເວລາເຮົາໄປຕິດໃສ່ໂຕນີ້ຕ້ອງ ຖ້າວ່າຢາກໄດ້ແຕ່ວິດີໂອ ບໍ່ຢາກໄດ້ສຽງນະ ມີແຕ່ຕິດໃສ່ລະ ໄວໆ ເລີຍ ຕິດໃສ່ແລ້ວມັນຈະແລ່ນເລີຍ. ແຕ່ຖ້າຕ້ອງການໃຫ້ມີສຽງ ຕ້ອງໄປເອົາມືໄປຈ້ຳໃຫ້ມັນຕິດ ໃຫ້ມັນດົນໆ ແລ້ວມັນຈະໂຊມາເນາະ. ເວລາມັນໂຊມານະ ມັນຈະເປັນຮູບແບບນີ້ ໂຕຢູ່ເບື້ອງຊ້າຍມືເນາະ ຈະໂຊມາແບບນີ້. ແລ້ວຖ້າວ່າທ່ານຕ້ອງການບັນທຶກແຕ່ວິດີໂອເນາະ ມີແຕ່ວ່າຄລິກໃສ່ໂຕ Start Recording. ຖ້າວ່າຕ້ອງການໃຫ້ມີສຽງພ້ອມ ຕ້ອງມາຕິດໃສ່ໂຕໄມຢູ່ລຸ່ມສຸດນີ້ເນາະ ໂຕທີ່ວ່າບັນທຶກສຽງພ້ອມໂຕນີ້ ຕິດໃສ່ລຸ່ມສຸດນີ້ ແລ້ວຈຶ່ງຄ່ອຍໄປຕິດໃສ່ໂຕ Start Recording ນີ້. ມີແຕ່ເທົ່ານີ້ເນາະ ແລ້ວກະມັນຈະເປີດໂຊປະມານ 10 ວິນາທີ ມັນຈະໂຊມາເຖິງວ່າບັນທຶກສຽງເນາະ ແລ້ວກະມັນຈະມີສີແດງເນາະ ຄືປັດຈຸບັນນີ້ຂອງຂ້າພະເຈົ້າມັນຈະໂຊຢູ່ເທິງນີ້ເນາະ ສີແດງນີ້ຖືວ່າບັນທຶກສຽງເນາະ. ແລ້ວເວລານີ້ເຮົາມີແຕ່ວ່າຢາກປິດມັນເນາະ ຢາກປິດມັນ ເຮົາກໍມີແຕ່ໄປເປີດໃນນີ້ ປິດຢູ່ນີ້ເລີຍກໍໄດ້ເນາະ ປິດຢູ່ບ່ອນທີ່ມັນແລ່ນດິ້ງໆນີ້ເນາະ ສີແດງນີ້ ຫຼືວ່າຊິໄປ